ສະບາຍດີນະຄອນຫຼວງວຽງຈັນ, ຕອນນີ້ກໍຄືອຸ່ນໃຈຢູ່ນະຄອນຫຼວງວຽງຈັນພີ່ນ້ອງ. ດຽວສຳລັບວິດີໂອນີ້ ອຸ່ນໃຈຈະພາເລາະ ຂີ່ລົດເລາະເບິ່ງໃນນະຄອນຫຼວງວຽງຈັນວ່າເປັນຈັ່ງໃດ. ຄລິບນີ້ກໍຖືວ່າຕໍ່ຈາກຄລິບກ່ອນໜ້ານີ້ທີ່ອຸ່ນໃຈເດີນທາງມາແຕ່ຊະນະຄາມ ມາຫານະຄອນຫຼວງວຽງຈັນ. ຫຼັງຈາກນັ້ນກະຊິພາເລາະໃນເມືອງ ຢູ່ນະຄອນຫຼວງວຽງຈັນຕອນນີ້ເປັນແນວໃດ, ເພາະວ່າອຸ່ນໃຈກໍບໍ່ໄດ້ມາຫຼາຍເດືອນພໍສົມຄວນເນາະ. ມີການປ່ຽນແປງແນວໃດແດ່ຢູ່ໃນເມືອງ ກໍໄປເບິ່ງຄລິບນີ້ນຳກັນພີ່ນ້ອງ. ເຂດນີ້ກໍເປັນເຂດທີ່ວ່າໃກ້ໆກັບສະໜາມບິນສາກົນວັດໄຕເນາະ. ລົດຕອນນີ້ກໍບໍ່ຫຼາຍປານໃດ, ກໍຍັງຖືວ່າຍັງໂລ່ງໆໜ້ອຍໜຶ່ງ ເພາະວ່າຍັງບໍ່ເປັນຊົ່ວໂມງຮີບດ່ວນເທື່ອ, ບໍ່ເປັນຊ່ວງ rush hour ເນາະ. ຕອນນີ້ຫາກະປະມານ 3 ໂມງ, ລະຫວ່າງ 4-5 ໂມງນີ້ລົດຈະຫຼາຍ. ໂອ້ ທາງຊ້າຍມືກຳລັງກໍ່ສ້າງສອງຕຶກໃຫຍ່ໆ, ໜ້າຈະເປັນໂຮງແຮມ, ກຳລັງສ້າງໂຮງແຮມໃຫຍ່. ດຽວອຸ່ນໃຈຈະລ້ຽວຢູ່ຮ່ອມສີຫອມ ລົງໄປແຄມຂອງເບິ່ງເນາະ, ລຽບໄປຕາມແຄມຂອງ ກ່ອນຈະຂີ່ເຂົ້າໄປເຂດເສັ້ນໃຈກາງເມືອງເນາະ, ເສັ້ນທາງລ້ານຊ້າງ ໄປຫາແຖວອະນຸສາວະລີ ລອງເບິ່ງເນາະ. ກໍຖືວ່າໂລ່ງ ຫົນທາງໂລ່ງພີ່ນ້ອງ. ຊ່ວງແບບນີ້ ຄັນຖ້າຫາກເປັນຊ່ວງເຊົ້າຊ່ວງແລງ ລົດອາດຈະຕິດຫຼາຍ. ຕອນນີ້ກໍຖືວ່າເຂົ້າມາເຂດໃຈກາງເມືອງລະພີ່ນ້ອງ, ໃຈກາງນະຄອນຫຼວງວຽງຈັນ. ດຽວອຸ່ນໃຈຈະລ້ຽວຂວານີ້ເນາະ. ເຂດນີ້ກໍເປັນເຂດວັດຈັນເນາະ, ເຂດຕະຫຼາດມືດ ຕະຫຼາດແລງ. ແລງໆຈັກໜ້ອຍແລ້ວເພິ່ນຈະມີຕະຫຼາດຢູ່ນີ້ພີ່ນ້ອງ. ເຂດດອນຈັນ. ໂອ້ ແດດແຮງໆ ພີ່ນ້ອງ, ແດດແຮງຫຼາຍ. ລຽບແຄມແມ່ນ້ຳຂອງ, ຂວາມືກໍຄືແມ່ນ້ຳຂອງ, ຂ້າມຟາກໄປຟາກນັ້ນກໍເປັນປະເທດໄທ. ທາງເສັ້ນນີ້ເທົ່າທີ່ອຸ່ນໃຈຈຳໄດ້ກ່ອນໜ້ານີ້ຄືວ່າສາມາດຂີ່ ມີແຕ່ຂີ່ລ່ອງບໍ ຂຶ້ນມາບໍ່ໄດ້, ແຕ່ວ່າດຽວນີ້ເພິ່ນປັບປ່ຽນ ສາມາດຂຶ້ນລ່ອງໄດ້. ນີ້ເປັນອະນຸສາວະລີເຈົ້າອະນຸວົງ. ທາງໜ້າຕຶກສູງພຸ້ນກໍເປັນໂຮງແຮມດອນຈັນ. ໃຈຈະລ້ຽວຊ້າຍນີ້ພີ່ນ້ອງ. ລ້ຽວຊ້າຍເຂົ້າໄປເສັ້ນນີ້ເບິ່ງ. ສີ່ແຍກນີ້ຫ້າມລ້ຽວຊ້າຍເດັດຂາດເນາະ ເປັນທາງລ່ອງຢ່າງດຽວ ທາງຂຶ້ນອະ ທາງລ່ອງອະ. ເຂດໂຮງໝໍມະໂຫສົດ. ທາງນີ້ກໍຄືຊ້າຍມືເນາະ ເລນຊ້າຍມືນີ້ເປັນເລນ BRT ເດີພີ່ນ້ອງເດີ. ຫ້າມລົດເຮົາໄປແລ່ນເດັດຂາດເນາະ ບໍ່ຊັ້ນນີ້ຜິດແນ່ນອນ. ຕອນນີ້ກໍຄືອຸ່ນໃຈຈະຂີ່ໄປຕື່ມ ແລ້ວກໍຊິໂຄ້ງໄປແຖວເຂດອະນຸສາວະລີເນາະ ໃຫ້ທ່ານຜູ້ຊົມໄດ້ເບິ່ງລອບໆເຂດນີ້ນຳກັນ. ອັນນີ້ກໍຄືລົດ BRT. ບາງເທື່ອເຂດນີ້ບໍ່ແລ່ນທາງ BRT ກໍບໍ່ໄດ້ ລົດຈອດທ້າຍເຂີນອອກມາເນາະ. ມາເຂດນີ້ໄຟແດງຫຼາຍເນາະ. ຕອນນີ້ອຸ່ນໃຈກໍລ້ຽວເຂົ້າມາເຂດອະນຸສາວະລີ ອະນຸສາວະລີ ໃຫ້ທ່ານຜູ້ຊົມໄດ້ຊົມເຂດນີ້ແປັບໜຶ່ງເນາະ. ອະນຸສາວະລີ. ຄົນເລີ່ມເຂົ້າມາທ່ຽວລະພີ່ນ້ອງ. ດຽວອຸ່ນໃຈຈະລ້ຽວຊ້າຍອ້ອມໄປຝັ່ງນັ້ນ. ແລງໆມາຈັກໜ້ອຍ ແດດຮົ່ມມາຈັກໜ້ອຍນີ້ ຄົນມາຫຼາຍ. ນີ້ຄືໃຈກາງນະຄອນຫຼວງວຽງຈັນພີ່ນ້ອງ ອະນຸສາວະລີ ປະຕູໄຊ. ໂອ້ ນ້ຳພຸກໍເລີ່ມເປີດງາມແລ້ວເນາະ. ລົດເລີ່ມຫຼາຍເຂົ້າພີ່ນ້ອງ ລົດເລີ່ມຫຼາຍລະ ເພາະວ່າຕອນນີ້ກະແລງແດ່ແລ້ວໜ້ອຍໜຶ່ງ. ເສັ້ນທາງລ້ານຊ້າງ ຖະໜົນລ້ານຊ້າງເນາະ. ອຸ່ນໃຈລ້ຽວເຂົ້າມາເຂດນີ້ກໍຄືເຂດວຽງຈັນເຊັນເຕີ. ພາກສັນຢູ່ທາງໜ້າ ເປັນເຂດເສດຖະກິດ ຫ້າງຮ້ານໃຫຍ່ພີ່ນ້ອງ. ປາດໂທ້ ລົດຫຼາຍ ກຳລັງຕິດກັນເລີຍ ຕິດຍາວເລີຍ. ລົດຕິດຍາວເນາະ ລົດຕິດຍາວ ເພາະວ່າຢູ່ວຽງຈັນເຊັນເຕີນີ້ໜ້າຈະມີງານບໍ. ແລ້ວກະເຂດພາກສັນກະເຊັ່ນກັນ. ບາດນີ້ຕັດພາບມາທີ່ທາງເສັ້ນນີ້ມຸ່ງໜ້າໄປສູ່ທາງທາດຫຼວງພີ່ນ້ອງ. ເມື່ອກີ້ນີ້ອຸ່ນໃຈແວ່ໄອເຕັກໜ້ອຍໜຶ່ງເນາະ. ຕອນນີ້ຮູ້ສຶກວ່າທ້ອງຟ້າມືດຄຶ້ມເລີຍພີ່ນ້ອງ, ຄ້າຍໆຄືຝົນຈະມາໄວໆນີ້ລະ. ຝົນຊິຕົກຢູ່ບໍ່ເນາະ? ຕອນນີ້ອຸ່ນໃຈຈະເດີນທາງໄປເຂດທາງທາດຫຼວງເນາະ, ທາດຫຼວງກະຢູ່ທາງໜ້ານີ້ເລີຍ. ເຂົ້າໄປເຂດທາດຫຼວງ, ຫຼັງຈາກນັ້ນຈະຂີ່ໄປຫາໄອເຕັກພີ່ນ້ອງ. ລອງເບິ່ງບັນຍາກາດໄປເຂດນີ້. ກໍຈະຣີວິວແບບຫຍໍ້ໆເນາະ ຕາມໃຈກາງນະຄອນຫຼວງວຽງຈັນ. ຢາກໃຫ້ຝົນຮຳຈັກມື້ຢູ່ເນາະ ການເດີນທາງລອບນີ້ ຝົນຍັງບໍ່ຮຳຈັກມື້ເທື່ອ ເພາະວ່າຊ່ວງຕອນເວັນນີ້ເຫັນແຕ່ຟ້າມືດຟ້າມົວ ແຕ່ຝົນບໍ່ຕົກ. ແຕ່ວ່າບັດຕອນຄືນນະ ຊ່ວງເຮົານອນຫັ້ນຝົນຕົກ ບາງຄືນກໍຕົກແຮງໆ ພີ່ນ້ອງ. ພະທາດຫຼວງ ນະຄອນຫຼວງວຽງຈັນ. ອຸ່ນໃຈຈະບໍ່ໄດ້ເຂົ້າໄປເນາະ ລອບນີ້ຈະຂີ່ໂຄ້ງໄປທາງໄອເຕັກພີ່ນ້ອງ. ອອກມາເຂດນີ້ສ່ວນຫຼາຍກໍບໍ່ມີຫຍັງປ່ຽນແປງໄປຫຼາຍພີ່ນ້ອງ, ທຽບໃສ່ 2 3 4 5 ປີກ່ອນ ກໍຍັງຄ້າຍໆຄືເກົ່າເນາະ ເໝືອນເດີມ. ຈະລ້ຽວຂວາໄປທາງນີ້ເລີຍ ກໍສາມາດອອກໄປທາງຂົວມິດຕະພາບໄດ້ເນາະ. ຮອດແລ້ວພີ່ນ້ອງ ໄອເຕັກ. ຊ່ວງນີ້ກໍຄືເປັນຊ່ວງມີງານເດ້ເນາະ ຄົນກໍຫຼາຍໆ ພີ່ນ້ອງ ໄອເຕັກ. ກໍຊິປະມານນີ້ເນາະ ຣີວິວຕາມໃນເມືອງນະຄອນຫຼວງວຽງຈັນແບບຫຍໍ້ໆ ພີ່ນ້ອງ. ຈັ່ງໃດກໍຄືເກົ່າພີ່ນ້ອງເອີຍ ສຳລັບຄລິບນີ້ອຸ່ນໃຈຊິຂໍຈົບໄວ້ພຽງສ່ຳນີ້. ກໍຫວັງວ່າ ຄົງຈະເຈີກັນຄລິບຕໍ່ໄປ. ຄລິບຕໍ່ໄປອຸ່ນໃຈຈະພາເດີນທາງອອກຈາກນະຄອນຫຼວງວຽງຈັນໄປທີ່ທ່າແຂກພຸ້ນແຫຼະພີ່ນ້ອງ.